ທາງການໄທອະນຸຍາດໃຫ້ແຮງງານລາວທີ່ຂຶ້ນທະບຽນຖືກຕ້ອງກັບບ້ານໄລຍະປີໃໝ່ ໂດຍຍົກເວັ້ນຄ່າທຳນຽມໃຫ້ ແລະ ບໍ່ຕ້ອງຂໍຍື່ນ Re-entry Permit ຫຼື ຂໍອະນຸຍາດກັບເຂົ້າໄທ ເລີ່ມວັນທີ 1 ເມສາ ຫາວັນທີ 5 ພຶດສະພາ 2025. ສຳນັກຂ່າວມະຕິຊົນອອນລາຍຂອງໄທ ລາຍງານວັນທີ 12 ມີນາ 2025 ຜ່ານມາວ່າ ທ່ານ ຄາລົມ ພົນພອນກາງ ຮອງໂຄສົກປະຈຳສຳນັກງານນາຍົກລັດຖະມົນຕີແຫ່ງປະເທດໄທ ລາຍງານກ່ຽວກັບລັດຖະບານສະໜັບສະໜູນຄວາມສຳພັນດ້ານແຮງງານລະຫວ່າງໄທກັບປະເທດໃກ້ຄຽງ ເພື່ອຊ່ວຍຫຼຸດຜ່ອນຄ່າໃຊ້ຈ່າຍໃຫ້ແຮງງານຕ່າງຊາດທີ່ຈະກັບບ້ານໄລຍະບຸນປີໃໝ່ນີ້, ໂດຍໄດ້ຜ່ອນຜັນໃຫ້ແຮງງານສາມສັນຊາດຄື ກຳປູເຈຍ, ລາວ ແລະ ມຽນມາ ທີ່ມີໃບອະນຸຍາດເຮັດວຽກຖືກຕ້ອງ ອອກ ແລະ ກັບເຂົ້າໄທໄດ້ ໂດຍບໍ່ຕ້ອງຂໍຍື່ນ Re-entry Permit, ສາມາດເດີນທາງກັບປະເທດ ແລະ ບໍ່ຕ້ອງເສຍຄ່າທຳນຽມຂໍອະນຸຍາດກັບເຂົ້າໄທ. ໄລຍະຜ່ອນຜັນແຕ່ວັນທີ 1 ເມສາ ຫາວັນທີ 5 ພຶດສະພາ 2025. ຫາກກາຍວັນທີ 15 ພຶດສະພາ 2025 ຈະບໍ່ໄດ້ຮັບສິດຜ່ອນຜັນ ແລະ ຕ້ອງດຳເນີນການຂໍອະນຸຍາດໝົດໃໝ່ຕາມປົກກະຕິ. ສຳລັບການຂໍອະນຸຍາດເພື່ອກັບເຂົ້າລາຊະອານາຈັກໄທ ຫຼື Re-entry Permit ມີສອງປະເພດຄື 1. Single Re-entry ຄືການຂໍອະນຸຍາດທຸກຄັ້ງກ່ອນເດີນທາງອອກນອກປະເທດ, ເໝາະກັບຜູ້ທີ່ບໍ່ຄ່ອຍເດີນທາງອອກນອກປະເທດ ຫຼື ມີໄລຍະເວລາອະນຸຍາດໃຫ້ຢູ່ໄທເປັນການຊົ່ວຄາວໄລຍະສັ້ນ, ມີຄ່າທຳນຽມ 1,000 ບາດ ຫຼື ປະມານ 640,000 ກີບຕໍ່ຄັ້ງ, ໃຊ້ໄດ້ຄັ້ງດຽວສຳລັບການເດີນທາງກັບເຂົ້າມາ. ສ່ວນ Multiple Re-entry ຄືການຂໍອະນຸຍາດຄັ້ງດຽວ, ແຕ່ສາມາດເດີນທາງອອກນອກປະເທດໄດ້ຫຼາຍຄັ້ງ ໃນຊ່ວງໄລຍະເວລາເທົ່າກັບໄລຍະເວລາອະນຸຍາດໃຫ້ຢູ່ໃນລາຊະອານາຈັກໄທເປັນການຊົ່ວຄາວທີ່ມີຢູ່, ເໝາະກັບຜູ້ທີ່ຕ້ອງການເດີນທາງອອກນອກປະເທດຕະຫຼອດ ຫຼື ມີໄລຍະເວລາອະນຸຍາດໃຫ້ຢູ່ໃນໄທເປັນການຊົ່ວຄາວໄລຍະຍາວ ຫຼື ໄດ້ຮັບອະນຸຍາດໃຫ້ຢູ່ໃນປະເທດໄທແບບ 1 ປີ, ຄ່າທຳນຽມ 3,800 ບາດ ຫຼື ປະມານເກືອບ 2,500,000 ກີບຕໍ່ຄັ້ງ.